ຕຽມສູດເລີຍແບບນີ້ນະ. ເທຣດສ້າງກຳໄລ 10% ຂອງຕົ້ນທຶນ. ຮອບນີ້ເຮົາເອົາງົບມາທີ່ 100 ຫຼຽນ. ດຽວເຮົາຈະມາເກັບ 10% ຂອງຕົ້ນທຶນ ກໍຄື 10 ຫຼຽນນັ້ນເອງ. ງົບກະ 2 ລ້ານປາຍເນາະ, ເກັບກຳໄລ 200,000 ປາຍເຊັ່ນກັນ. ມາເບິ່ງຄລິບນີ້ນຳກັນວ່າເຮົາຈະເທຣດຮອດເປົ້າບໍ່? 10% ຂອງຕົ້ນທຶນເນາະ, ກົດເຫຼັກຂອງການເທຣດ 10%. 10% ນີ້ມັນດີເດ້ທຸກຄົນ, ສາມາດອອກອໍເດີດຽວ ວິນ ວິນແລ້ວພັກໄດ້ເລີຍ ແລະກະສາມາດຄູນເງິນໄປໄດ້ອີກ. ແຕ່ການທີ່ເຮົາອໍອິນເນາະ ຈະພອດແຕກງ່າຍ. ມາ ເກັບ 10% ເນາະ, 10 ຫຼຽນ ຈະສາມາດເຮັດໄດ້ບໍ່? ມາ ຈະເດີນເງິນຢູ່ທີ່ 2 ຫຼຽນເນາະ, ເພາະວ່າຈະຄູນເງິນ ຈະເນັ້ນບໍລິຫານຕົ້ນທຶນເນາະ, ເພາະວ່າເທັກນິກເຮົາກະບໍ່ 100% ຢູ່ແລ້ວເນາະ. ບໍລິຫານຄວາມສ່ຽງໃຫ້ໄດ້ຫຼາຍໆ ການເທຣດເນາະ, ບໍ່ຈຳເປັນຕ້ອງອອກອໍເດີໃຫຍ່ບາດດຽວເນາະ. ເທຣດ 10 ຫຼຽນນີ້ອອກອໍເດີດຽວກໍໄດ້ເນາະ, ແຕ່ວ່າເຮົາຈະຄູນເງິນເນາະ, ເນັ້ນບໍລິຫານຕົ້ນທຶນ ບໍລິຫານຄວາມສ່ຽງເນາະ. ການເທຣດມັນມີຄວາມສ່ຽງ ແລ້ວກໍມີໄດ້ມີເສຍເນາະ, ບໍ່ແມ່ນວ່າຈະມີແຕ່ໄດ້ກັບໄດ້ເນາະ. ມາ ເປັນອໍເດີຕໍ່ໄປເນາະ, ກຳລັງເປັນເທຣນຂຽວງາມໆເລີຍ ອໍເດີນີ້. ຈັ່ງໃດ ຂຶ້ນໄປຕໍ່ບໍ່? ມາລຸ້ນເບິ່ງນຳກັນ. ມາ ອໍເດີນີ້ລົງມາພັກໂຕບໍ່? ເປັນອໍເດີຕໍ່ໄປເນາະ. ມື້ນີ້ເປັນຕະຫຼາດຂອງວັນອັງຄານເນາະ, ວັນອັງຄານຍັງບໍ່ໄດ້ເທຣດເທື່ອເນາະ. ມາ ຈະເປັນອໍເດີແລກເນາະ, 2 ຫຼຽນ ມາ. ມາເບິ່ງອໍເດີແລກນຳກັນເນາະ, ອໍເດີແລກຕາມເທັກນິກຄືເກົ່າເນາະ, Balance of Power. ເທັກນິກເຮົາຈະໃຊ້ໄດ້ຜົນອີກບໍ່? ຊ່ວງນີ້ກໍຖືວ່າໃຊ້ໄດ້ຜົນຄັກເນາະ. ມາ ອໍເດີນີ້ຈະຕາມຂາຍລົງມາເລີຍ, ເທັກນິກເຮົາຊີ້ຂຶ້ນໄປເນາະ, ຊີ້ຂຶ້ນໄປ. ເທຣດໃນມີດຕິ້ງກໍວິນລົວໆເນາະ, ວິນລົວໆ. ກໍຍັງບໍ່ທັນພາດເທື່ອເນາະ, ພາດບໍ່ເກີນສາມອໍເດີເນາະ. ຖາມວ່າມີພາດເກີນນັ້ນບໍ່? ມີເນາະ, ມັນກໍມີພາດແດ່ໄດ້ແດ່ເນາະ. ຖ້າໄດ້ຕະຫຼອດນີ້ ໂຢ ຕຶງສຸດແລ້ວເນາະ. ມາ ອໍເດີນີ້ຈັ່ງໃດ? ຈັດຂາຍລົງມາແລ່ນຂຶ້ນເສີຍ. ມາ ລົງມາໄດ້ບໍ່? 5 ວິສຸດທ້າຍ ສີ່ ສາມ ສອງ ໜຶ່ງ. ອໍເດີແລກແຫກໂຄ້ງໄປເລີຍເນາະ. ມາ ເຮົາຈະເດີນ 248 ເນາະ, ຄູນເງິນຂຶ້ນໄປ ເປັນຄູນສອງເນາະ, ຄູນສອງ. ມາ ເຮົາພາດ ເຮົາເດີນເງິນຄູນໄປເນາະ, ຄູນເງິນຂຶ້ນໄປ. ຖ້າເຮົາວິນ ເຮົາຈະເດີນເງິນສະເໝີ ຫຼືວ່າແບ່ງກຳໄລໄປເນາະ, ເພາະວ່າກຳໄລ 95% ເນາະ. ມາ ຕາມຊື້ຂຶ້ນໄປ ອໍເດີນີ້ ເທັກນິກເຮົາມັນຊີ້ລົງມາ ເຫັນບໍ່? ມັນຊີ້ລົງມາ ຈັດຊື້ຂຶ້ນໄປ, ມັນຊີ້ຂຶ້ນໄປນີ້ຈະຕາມຂາຍລົງມາ. ງ່າຍສຸດເນາະເທັກນິກ, ທີ່ສຳຄັນກໍຄືເນັ້ນບໍລິຫານຕົ້ນທຶນຂອງເຮົາເນາະ, ວ່າເຮົາມີເທົ່າໃດ ສາມາດບໍລິຫານທຶນໄດ້ຈັກໄມ້. ເຮົາກໍວິເຄາະໄປຕາມເທັກນິກເຮົາພ້ອມ. ມາ ໂອ້ ແທ່ງທຽນອັນຕະລາຍ. ມາ ອໍເດີນີ້ ລົງເລີຍ ລົງເລີຍ ໃຜຊິລົງນະ. ໂອ້ ໂອ້ ສອງ ໜຶ່ງ ໂອເຄ ເກືອບ ເກືອບ ໂອ້ ກຳໄລ 1.8 ເນາະ 1.8. ມາ ຈະໄປ ຈະເດີນເງິນ 2.5 ເນາະ 2.5 ເພາະວ່າກຳໄລມັນບໍ່ 100% ເນາະ 95%. ມາ 2.5 ແລ້ວກໍຈ້ຳໄປເນາະ. ມາ ອໍເດີນີ້ຊີ້ລົງມາແບບນີ້ ຈັດຊື້ຂຶ້ນໄປຕື່ມ. ມາ ຈັງຫວະນີ້ເທຣນຂຽວງາມແລ້ວລະ ຂຶ້ນໄປຕໍ່. ມາ ເທັກນິກເຮົາຊິພາດຈັກອໍເດີເນາະ. ອໍເດີແລກແຫກໂຄ້ງໄປ ແຕ່ກໍມາວິນອໍເດີທີສອງເນາະ. ເທຣດໃນກາຟຂອງດອດຄອຍເນາະ ດອດຄອຍ ດອດຄອຍ ກາຟໝານ້ອຍ ກາຟໝານ້ອຍ. ໂອ້ ລົງມາແລ້ວຕອນນີ້ ອໍເດີນີ້ ໂອ້ ໂອ້ ລົງມາຍາວເກີນ. ປາຕິຫານ ປາຕິຫານມີຢູ່ຈິງ. ໂອ້ ແຕ່ວ່າລົງມາຂະໜາດນີ້ ໂອ້ ແຮງຊື້ໜ້າຊິບໍ່ພໍເນາະ ເພາະແຮງຂາຍທັບເບິດເລີຍ. ມາ ເຮົາພາດອີກແລ້ວເນາະ ພາດອີກ. ອໍເດີນີ້ເຮົາຈະໄປ 5.5 ເກັບ 10% ເນາະ. ມາ 10% 10% ທ່ອງໄວ້ເນາະ ຈຶ່ງຮອດເປົ້າ. ມາ ໂອເຄ ຈັດຂາຍລົງມາ ຂາຍ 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 ຕາມຂາຍລົງມາ. ຖ້າເຮົາພາດບໍ່ເກີນງົບນີ້ ເຮົາມີກຳໄລແນ່ນອນເນາະ. ເຮົາເນັ້ນບໍລິຫານຕົ້ນທຶນແບບນີ້. ມາ ສາມແດງ ສາມແດງ ມາ ສາມແດງ ສາມແດງ. ອູ້ ລົງມາ ລົງມາຍາວໆ. ອູ້ ຂຶ້ນໄປຈ້ອຍ ຂຶ້ນໄປຢອກ ຂຶ້ນໄປຢອກ ລົງມາ. ຂຶ້ນມາສູງແທ້. ຈັ່ງໃດ ຈັ່ງໃດ 7 ວິແລ້ວ. ອູ້ 1 ວິບໍ່ມາເນາະ. ປັບ ບໍ່ມາ ບໍ່ມາ ບໍ່ມາ. ມາ ເຮົາພາດໄປສາມອໍເດີແລ້ວ ເຫັນບໍ່? ວິນແຕ່ໜຶ່ງອໍເດີ. ມາ ເຫັນບໍ່? ການບໍລິຫານຕົ້ນທຶນ ເຮົາກໍຕິດລົບບໍ່ຫຼາຍເນາະ. ມາ ອໍເດີນີ້ ອໍເດີນີ້ຈະໄປ 11 ເນາະ 11 11. ຈັດຂາຍລົງມາອໍເດີນີ້. ໂອ້ ໂອເຄ ຂາຍ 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 ເທັກນິກຊີ້ຂຶ້ນໄປເນາະ. ຈັດຂາຍລົງມາຕື່ມ. ຫວ່າງກີ້ນີ້ຊີ້ລົງແວັບເລີຍເນາະ ແຕ່ວ່າຊີ້ຂຶ້ນຕອນນີ້ເຮົາຂາຍລົງມາ ສະຫຼັບລົງ ງາມໆ ແບບນີ້ນະ. ລົງມາຂະໜາດນີ້ ຕີລັງກາວິນອໍເດີນີ້ນະ ຕີລັງກາວິນ. ລົງມາຍາວຂະໜາດນີ້ ຖ້າຂຶ້ນໄປນີ້ບໍ່ແມ່ນລະເນາະ. ຂຶ້ນໄປນີ້ສະແດງວ່າເທັກນິກເຮົາເຂົ້າບໍ່ໄດ້ເນາະ ຖ້າມັນເປັນແບບນັ້ນ. ມາ ລົງມາຂະໜາດນີ້ ໜ້າຈະບໍ່ມີບັນຫາເນາະ. ສາມ ສອງ ໜຶ່ງ ໂອເຄ ບໍ່ມີບັນຫາ. ກຳໄລມາສີ່ຫຼຽນແລ້ວ ເຫຼືອອີກຫົກຫຼຽນເນາະ. ມາ ເຮົາຈະເດີນເງິນຢູ່ທີ່ 2.5 ເນາະ. ທີ່ຈິງກະເອົາກຳໄລໄປເລີຍກະໄດ້ເນາະທຸກຄົນ ກຳໄລໄປເລີຍກະຮອດເປົ້າໄວເນາະ. ມາ ແຕ່ວ່າເຮົາຈະເນັ້ນບໍລິຫານຕົ້ນທຶນເນາະ ເພື່ອເຮົາພາດຫຼາຍກວ່າວິນເນາະ. ມາ ອໍເດີນີ້ຂາຍລົງມາ ຂາຍ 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 ບໍລິຫານຄວາມສ່ຽງໃຫ້ໄດ້ຫຼາຍໆ ວ່າການເທຣດມັນມີໄດ້ມີເສຍຢູ່ແລ້ວເນາະ. ການທີ່ເຮົາຈະໄປໄມ້ໃຫຍ່ໄມ້ດຽວເລີຍ ຖ້າເຮົາພາດລັວໆນີ້ກະສາມາດພອດແຕກໄວເນາະ ພອດແຕກໄວກະເຮັດໃຫ້ເຮົາຫົວຮ້ອນເນາະ ອາດຈະຢູ່ໃນຕະຫຼາດບໍ່ໄດ້ດົນເນາະ. ການເນັ້ນບໍລິຫານຕົ້ນທຶນນີ້ກະເປັນການດີເນາະ. ເຫັນບໍ່ ເຮົາແບ່ງໄປກະ ເຮົາເສຍໄປ ເຮົາຈະຍັງກຳໄລຢູ່ສອງຫຼຽນເນາະ. ມາ ອໍເດີນີ້ລົງມາໄດ້ບໍ່? ໂອເຄ ສາມ ສອງ ໜຶ່ງ ຈັດໄປ ຫົກຫຼຽນແລ້ວທຸກຄົນ ກຳໄລຫົກຫຼຽນແລ້ວ ເຫັນບໍ່? ພາດບໍ່ເກີນສອງໄມ້ເນາະ ເຫັນບໍ່? ເທັກນິກເຮົາກະຍັງຕຶງຢູ່ເນາະ ສາມາດສ້າງກຳໄລໄດ້. ມາ ອໍເດີນີ້ ຈັດໄປ ສອງຈ້ຳ. ມາ ອໍເດີນີ້ຍັງຈະຕາມຂາຍຢູ່ເນາະ. ໂອ້ ແຕ່ວ່າປ່ຽນທິດທາງຊ່ວງທ້າຍເນາະ. ຖ້າເປັນແບບນີ້ຈະຕາມຊື້ເນາະ ມັນຊີ້ລົງມາ ແຕ່ວ່າເຮົາໄດ້ຕັດສິນໃຈຕອນມັນຊີ້ຂຶ້ນໄປເນາະ ກໍເລີຍໄດ້ກົດຂາຍລົງມາ. ມາລຸ້ນເບິ່ງນຳກັນ ຈະລົງມາຕໍ່ໄດ້ບໍ່? ລົງມາຕໍ່ ລົງມາຕໍ່. ລົງໄດ້ ລົງໄດ້ ອໍເດີນີ້ນະ ຈັ່ງໃດກໍລົງໄດ້ ອໍເດີນີ້. ຖ້າຂຶ້ນໄປປະມານນີ້ນະ ເຫັນບໍ່? ຖ້າຂຶ້ນໄປເກີນນີ້ກໍຖືວ່າໂອກາດປິດຂຽວສູງເນາະ. ມາ ຍັງມີໂອກາດຢູ່ຕອນນີ້ ເວລາ ຫ້າ ສີ່ ສາມ ສອງ ໜຶ່ງ. ໂອ້ໂຫ ຜິດພາດໜ້ອຍໜຶ່ງເນາະ ເມື່ອກີ້ນີ້ ອອກແລ້ວມັນດີດແວັບເນາະ. ມາ ບໍ່ເປັນຫຍັງ ກຳໄລເຮົາຍັງເຫຼືອຢູ່ເນາະ. ມາ ເຮົາຊິແບ່ງກຳໄລໄປເນາະ ເອົາໄປຫ້າເລີຍ ໄປຫ້າເລີຍ ໄປຫ້າຫຼຽນເລີຍ 5.5 ເລີຍ. ມາ ອໍເດີນີ້ໝັ້ນໃຈທຸກຄົນ ຈັດຊື້ຂຶ້ນໄປ ຊື້ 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 ມັນຊີ້ລົງມານີ້ເນາະ. ມາ ສະຫຼັບ ສະຫຼັບຂຶ້ນໄປບາດນີ້ນະ ຂຽວແດງ ຂຽວອີກບາດໜຶ່ງ ຈັດໃຫ້ແດ່ ຂຽວອີກ. ອູ້ ຄືລົງມາແດງບາດນີ້. ມາ ຂຶ້ນໄດ້ ຂຶ້ນໄດ້ ອໍເດີນີ້ນະ ເຊື່ອໝັ້ນໃນເທັກນິກເນາະ. ຖ້າຂຶ້ນບໍ່ໄດ້ກໍຄູນເງິນໄປ. ມາ ຄູນເງິນ ຄູນເງິນ ລົງມາຕໍ່ເນາະ 4 ວິສຸດທ້າຍ. ໂອ້ ຈັ່ງໃດ ໂອ້ ນິ່ງກິບເລີຍ ສາມ ສອງ ໜຶ່ງ. ໂອ້ 1 ວິບໍ່ມາ ຮອບນີ້ 1 ວິບໍ່ມາ ເຮົາພາດ ພາດໄປສອງເນາະ ຕິດລົບໜຶ່ງແລ້ວ. ມາ ອໍເດີນີ້ໄປ 12 ເລີຍ. ມາ ເປັນແບບນີ້ ຕຽມຂາຍເລີຍແບບນີ້ນະ. ໂອ້ ມີຖານຢູ່ເນາະ ຖານແນວຮັບ ມາ ແຕ່ກະຈັດຂາຍລົງມາເນາະ ເທັກນິກເຮົາຊີ້ຂຶ້ນໄປ ຕາມຂາຍລົງມາ. ມາ ນິ່ງຂຽວກ່ອນ ລົງມາບາດນີ້ ຂຽວປະມານນີ້ ແດງລົງມາ ໂອ້ໂຫ ຂຶ້ນເປັນຂຽວຈັງຫວະນີ້. ມາ ລົງໄດ້ ລົງໄດ້ ອອເດີນີ້ນະ. ໂອ້ ຂຶ້ນຍາວແທ້. ມາລຸ້ນເບິ່ງນຳກັນ ຈະສາມາດລົງມາໃຫ້ເຮົາໄດ້ບໍ່? ຖ້າລົງບໍ່ໄດ້ກະຈະບໍລິຫານທຶນໄປອີກເນາະ. ໂອ້ ຫຍໍ້ຄ່ອຍແທ້ ຫຍໍ້ແຮງໆແດ່. ລົງມາ ລົງມາ ສີ່ ສາມ ສອງ ໜຶ່ງ. ຕອນນີ້ເຮົາພາດຢູ່ທີ່ສາມອອເດີແລ້ວເນາະ. ມາ ຕິດລົບ 13 ເນາະ ອອເດີນີ້ ຈັດໄປ 12 26 27 ເລີຍ ອອເດີນີ້. ສູດ ຕຽມສູດເລີຍແບບນີ້ນະ ສາມຂຽວແດງໜຶ່ງ ສູດລັບທາງລາຊະການ. ຈັດຂາຍລົງມາ ອອເດີນີ້ ເທັກນິກເຮົາກໍຊີ້ຂຶ້ນໄປອີກເມື່ອກີ້ນີ້. ມາ ເຮົາໄດ້ຕັດສິນໃຈຂາຍລົງມາເນາະ. ມາ ໝັ້ນໃຈ ໝັ້ນໃຈ ອອເດີນີ້ນະ ລົງໄດ້ ລົງໄດ້ ຕາມສູດ. ຂຶ້ນໄປຢອກນີ້ນະ ດຽວມັນຊິລົງມາ ດຽວມັນຊິລົງມາ ມັນຂຶ້ນໄປຢອກປະມານນີ້. ເວລາໃກ້ຊິເບິດ ມັນຊິແລ່ນລົງມາປຶບ ປິດແດງໃຫ້ເຮົາ ວິນງາມໆ. ມາ ຈັ່ງໃດ 10 ວິສຸດທ້າຍແລ້ວລູກພີ່ ລົງມາ ລົງມາ. ຫຍໍ້ໃສ່ລົງມາແລ້ວ ຫ້າ ສີ່ ສາມ ສອງ ໜຶ່ງ. ໂອ້ ສະເໝີ ເກືອບ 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 ສະເໝີ ສະເໝີ ບໍ່ໄດ້ບໍ່ເສຍເນາະ. ໄປກັນຕໍ່ ໄປກັນຕໍ່. ມາລຸ້ນເບິ່ງກັນ ໄມ້ຄູນເງິນ ວິນນີ້ຊິຕາມເປົ້າບໍ່? ມາ ຖ້າເປັນແບບນີ້ ຊີ້ລົງມາແບບນີ້ ແດງພັກໂຕແບບນີ້ ຈັດຊື້ຂຶ້ນໄປ ຊື້ຂຶ້ນໄປ ຊື້ຂຶ້ນໄປ. ງົບເຮົານີ້ຄູນເງິນໄດ້ຢູ່ທີ່ປະມານສີ່ຫ້າໄມ້ເລີຍເນາະ ສີ່ຫ້າໄມ້ ມາ ສີ່ຫ້າໄມ້ເນາະ. ມາ ເຮົາພາດໄປສາມເນາະ ສະເໝີ. ອອເດີນີ້ໄມ້ທີສີ່ເນາະ ໄມ້ທີຫ້ານີ້ຈະ all in ໄປເລີຍເນາະ all in ໄປເລີຍ. ມາ ອອເດີນີ້ເຮົາວິນແລ້ວລະ ບໍ່ all in ລະ ແບບນີ້ນະ. ນິ່ງງາມໆ ອອເດີນີ້ນະ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ກຳໄລ ກຳໄລຕາມເປົ້າເນາະ ຕາມເປົ້າ ຕາມເປົ້າ. ເຫັນບໍ່ ການເນັ້ນບໍລິຫານຕົ້ນທຶນ ການຄູນເງິນເນາະ ເປັນສິ່ງສຳຄັນ. ໃຜວ່າບໍ່ສຳຄັນນີ້ ຈະແມ່ນສາຍພອດແຕກ ຫຼືວ່າສາຍ all in ເນາະ. ນີ້ກຳໄລເຮົາ 12.28 ເຮົາຕັ້ງເປົ້າຢູ່ທີ່ 10 ຫຼຽນເນາະ ງົບ 100 ເຮົາໄດ້ກຳໄລມາເກີນເປົ້າ 2.28 ອັດຕາຊະນະຢູ່ທີ່ 36.36%. ໂອ້ໂຫ ຖືວ່າອັດຕາເສຍຫຼາຍກວ່າ ເຫັນບໍ່? ປົກກະຕິຖ້າເຮົາບໍ່ຄູນເງິນນີ້ ເຮົາຈະພອດແຕກເນາະ. ນີ້ການທີ່ເຮົາຄູນເງິນບໍລິຫານຕົ້ນທຶນດີໆ ກະສາມາດສ້າງກຳໄລໄດ້ເນາະ ເຫັນບໍ່? ການຄູນເງິນນີ້ສຳຄັນສຸດແລ້ວເນາະ ມັນບໍ່ໄດ້ຢູ່ທີ່ເທັກນິກ ຫຼືວ່າການວິເຄາະຫຼາຍເນາະ ການຄູນເງິນນີ້ສຳຄັນກວ່າເນາະ. ເຫັນບໍ່? ເຮົາພາດມາສາມອອເດີຕິດເນາະ ສະເໝີ ວິນໄມ້ທີສີ່ ເຫັນບໍ່? ກຳໄລເຮົາກັບມາ ເຮົາຄູນເງິນໄດ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພາດຫົກ ສອງ ສີ່ ພາດຫົກ ວິນສີ່ ສະເໝີໜຶ່ງ ສອງ ສີ່ ຫົກ ແປດ 10 11 ອອເດີເນາະ 11 ອອເດີນະ. ຮອບນີ້ກະກຳໄລຕາມເປົ້າຄືເກົ່າເນາະ ຕາມເທັກນິກ Balance of Power ງາມໆເນາະ. ກະແນ່ນອນເນາະທຸກຄົນ ການເທຣດມີໄດ້ມີເສຍເນາະ ແລ້ວກະຄວາມສ່ຽງກະສູງເນາະ. ໃຜທີ່ຢາກເຂົ້າມາສຶກສາທາງດ້ານນີ້ກະຍິນດີໃຫ້ຄຳປຶກສາເນາະ ແລ້ວກະຄວນສຶກສາໃຫ້ມັນຫຼາຍໆເນາະ ຈັ່ງເຂົ້າມາເທຣດເນາະ. ຖ້າເຮົາບໍ່ມີຄວາມຮູ້ ເຮົາຈະເສຍເງິນໃຫ້ຕະຫຼາດ ແລ້ວກະເສຍຫົວໃຫ້ຕະຫຼາດເນາະ. ໃຜທີ່ຢາກລົງທຶນທາງດ້ານນີ້ກະສຶກສາໃຫ້ມັນຫຼາຍໆ ໃຫ້ມີຄວາມຮູ້ແທ້ໆເນາະ ຮັບຄວາມສ່ຽງໄດ້ແທ້ໆ ຈຶ່ງເຂົ້າມາເນາະ. ສຳລັບຄລິບນີ້ຂໍຂອບໃຈ.